ສະບາຍດີ ຕອນນີ້ຢູ່ວຽງຈັນ ແລ້ວກະມາພັກເຊົາຢູ່ອາເມລີຄືເກົ່າ. ກະຄືມີເລື່ອງຈະມາອັບເດດເນາະ. ໜຶ່ງກະຄືມີຄົນຖາມມາເລື່ອງວີຊາ 12 ເດືອນວ່າລາຄາເທົ່າໃດ ແລະ ຂໍໝ່ອງຕິດຕໍ່ ຂໍເບີໂທລະສັບ ແລະ ອັນນັ້ນແນ່ເນາະ. ໜຶ່ງກະຄືເລື່ອງວີຊາ 12 ເດືອນ. ສອງ ກະມີຄົນຖາມມາວ່າ ນາງເມຍັງກັບຫຼາຍໆຄົນທີ່ຢູ່ບ່ອນພັກເຊົາຊົ່ວຄາວ. ໂອ້ຍ ພີ່ນ້ອງ ບາງຄົນກະເອົາໃຈຍາກໆເນາະ. ເຮົາເວົ້າບໍ່ເປັນຢູ່ແລ້ວ ເຮົາເວົ້າຜິດເວົ້າຖືກຢູ່ແລ້ວເນາະ ກະບໍ່ພໍໃຈ ເຮົາກະຂໍໂທດເດີ. ໂອເຄເນາະ ໝ່ອງພັກເຊົາຊົ່ວຄາວ ກະຂອບໃຈເນາະທີ່ສອນ ຖືວ່າສອນເນາະ ທີ່ໃຫ້ເຮົາໄດ້ຮຽນຮູ້. ຕໍ່ໄປນີ້ກະຕ້ອງເວົ້າວ່າບ່ອນພັກເຊົາຊົ່ວຄາວ. ກະຄືມາອັບເດດເນາະ ຫຼາຍໆຄົນກະຢາກຮູ້ວ່າ ນາງມາຍັງລາວມີຄົນມາສະປອນເຊີລາວອອກໄປແລ້ວບໍ່. ກະຄືກ່ອນປີໃໝ່ ກ່ອນບຸນຫົດນ້ຳເນາະ ທຸກຄົນໄດ້ອອກໄປ ອອກຈາກບ່ອນພັກເຊົາຊົ່ວຄາວແມ່ນບໍ່? ອອກຈາກບ່ອນພັກເຊົາຊົ່ວຄາວເບິດທຸກຄົນ ຍັງເຫຼືອແຕ່ຜູ້ຍິງມົ້ງອາຍຸ 55 ປີ ຄົນລ່າສຸດທີ່ຖືກສົ່ງໂຕມາເນາະ. ຄວາມຈິງແລ້ວ ຜູ້ທີ່ສະປອນເຊີເອົາລາວຫັ້ນ ຈະມາຮັບເອົາລາວອອກໄປກ່ອນບຸນຫົດນ້ຳຄືກັນ ແຕ່ວ່າບໍ່ຮູ້ວ່າມີອີ່ຫຍັງເກີດຂຶ້ນເນາະ ບໍ່ຮູ້ວ່າຂັດຂ້ອງອີ່ຫຍັງ ບໍ່ຮູ້ວ່າເຂົ້າໃຈຜິດກັນອີ່ຫຍັງ ປ່ຽນໃຈບໍ່ ຫຼືວ່າອີ່ຫຍັງ ອັນນີ້ກໍບໍ່ຮູ້ເນາະ. ຮູ້ແຕ່ວ່າສະປອນເຊີບໍ່ມາຮັບເອົາລາວ ມື້ທີ່ທຸກຄົນໄດ້ອອກໄປເນາະ ກໍຄືກ່ອນບຸນຫົດນ້ຳ. ແລ້ວກະຕອນນີ້ກະຍັງເຫຼືອແຕ່ລາວຜູ້ດຽວທີ່ຍັງຢູ່ບ່ອນພັກເຊົາຊົ່ວຄາວ. ແລ້ວກະໄດ້ຍິນວ່າຈະມີ ເດືອນນີ້ຈະມີສົ່ງມາອີກຄົນຫຼືສອງຄົນເນາະ ທີ່ຍັງບໍ່ທັນມາຮອດ ເພາະວ່າເຂົາ cancel flight ທີ່ຈະມາຫັ້ນນະ. ບໍ່ແນ່ໃຈວ່າຖືກຊ່ວງທີ່ເຂົາປະທ້ວງບໍ່ໃຫ້ພໍ່ຕູ້ທຣຳສົ່ງຄົນອອກຈາກປະເທດ ຄືແບບເຂົາຂັດຂວາງຫັ້ນນະ ເຂົາປະທ້ວງຫັ້ນນະ ແລ້ວລາວໂຈະໄວ້ກ່ອນບໍ່ ຫຼືຖືກຊ່ວງນີ້ບໍ່ ຫຼືຈັ່ງໃດກໍບໍ່ຮູ້ເນາະ. ເຮົາກໍຖ້າເບິ່ງໄປນຳກັນ. ແລ້ວກະເລື່ອງວີຊາ 12 ເດືອນ ເລື່ອງວີຊາ 12 ເດືອນນີ້ກໍບໍ່ຍາກເນາະ ພີ່ນ້ອງຜູ້ໃດທີ່ແບບ ຄິດຢາກກັບມາຢູ່ປະເທດລາວລອງເບິ່ງ ກໍມາໄດ້ເລີຍເນາະ. ມາແບບນັກທ່ອງທ່ຽວຫັ້ນນະ ມາແລ້ວກໍມາເອົາວີຊາ on arrival ຢູ່ເດີ່ນບິນຢູ່ວຽງຈັນນີ້ໄດ້ເລີຍເນາະ. ພໍໄດ້ວີຊານັກທ່ອງທ່ຽວ ເຮົາກໍມີສິດຢູ່ 30 ມື້. ຊ່ວງນີ້ເຮົາກໍໄປຂໍປ່ຽນ ໄປຂໍວີຊາ 12 ເດືອນ ກໍຄືຕິດຕໍ່ໄປຕາມເບີໂທລະສັບກັບທີ່ຢູ່ທີ່ເຮົາຈະວາງໄວ້ນີ້ເລີຍເນາະ. ຄ່າໃຊ້ຈ່າຍກະຊິຢູ່ໝ່ອງ 500 ດອນລາຕໍ່ປີ ຄື 490 ຫັ້ນນະ ແຕ່ວ່າເຮົາ round it up ເປັນ 500. ສ່ວນຄ່າຟີຫັ້ນກໍຄື 150. ຄ່າຟີນີ້ຈະມີເທື່ອດຽວເນາະ ຄ່າຟີທີ່ເພິ່ນແລ່ນເອກະສານໃຫ້ ເຮົາບໍ່ຈຳເປັນຕ້ອງຈ່າຍຈົນກວ່າຈະໄດ້ວີຊາມາ ເພິ່ນບໍ່ເອົາເງິນນຳເຮົາລ່ວງໜ້າ. ກໍຄືເພິ່ນຈະແລ່ນເອກະສານໃຫ້ເຮົາ ແລ້ວເພິ່ນກໍຈະໄດ້ໜັງສື ໄດ້ເອກະສານມາອັນໜຶ່ງເນາະ ກໍເພິ່ນຊິເອີ້ນວ່າໜັງສືຜ່ານແດນ ໜັງສືອະນຸຍາດຜ່ານແດນ. ພໍໄດ້ໜັງສືໂຕນີ້ມາ ເຮົາກໍ ຄັນແມ່ນຢູ່ວຽງຈັນຫັ້ນນະ ກໍໄປເອົາຢູ່ຫ້ອງການເພິ່ນໄດ້ເລີຍເນາະ ໜັງສືໂຕນີ້. ພໍໄດ້ໜັງສືໂຕນີ້ມາ ເຮົາກໍຖືໜັງສືໂຕນີ້ຂ້າມໄປປະເທດໄທ ກໍຄືອອກຈາກປະເທດລາວຫັ້ນນະ. ຖືໜັງສືຂ້າມແດນນີ້ຕິດໂຕເຮົາໄປ ເວລາເຮົາກັບເຂົ້າມາປະເທດລາວ ເຮົາກໍເອົາໜັງສືໂຕນີ້ໃຫ້ເຈົ້າໜ້າທີ່ບ່ອນ ຕມ ຫັ້ນນະ. ເຈົ້າໜ້າທີ່ບ່ອນ ຕມ ເວລາເພິ່ນເຫັນໜັງສື ອະນຸຍາດຂ້າມແດນນີ້ນະ ເພິ່ນກໍຊິສະແຕັມໃຫ້ ສະແຕັມໂຕນີ້ນີ້ກໍຈະເປັນວີຊາ 12 ເດືອນ ຈະປ່ຽນຈາກວີຊານັກທ່ອງທ່ຽວມາເປັນວີຊາ 12 ເດືອນເນາະ. ພໍໄດ້ສະແຕັມໂຕນີ້ມາແລ້ວ ເຮົາກະເອົາພາສະປອດຂອງເຮົານັ້ນກັບໄປໃຫ້ຫ້ອງການທີ່ເພິ່ນແລ່ນວີຊາໃຫ້ເຮົາ. ບໍ່ຈຳເປັນຕ້ອງຈື່ຂໍ້ມູນໂຕນີ້ດອກເນາະ ເພາະວ່າເວລາເຈົ້າໃຫ້ເພິ່ນແລ່ນໃຫ້ ເພິ່ນກໍຈະແນະນຳເຈົ້າເປັນຂັ້ນເປັນຕອນ ເປັນຂັ້ນຕອນຫັ້ນນະ ມັນຈະບໍ່ confuse ເລີຍເນາະ. ຄັນແມ່ນເຮົາມາຟັງ ຄັນແມ່ນເຈົ້າຟັງຂ້ອຍເວົ້າຈັ່ງຊີ້ແຫຼະ ເຈົ້າຈະ confuse ເນາະ ເພາະວ່າມັນມີຫຼາຍຂັ້ນຕອນ. ແຕ່ພໍເຈົ້າມາແລ້ວ ເຈົ້າໄປຕິດຕໍ່ຫາເພິ່ນ ໃຫ້ເພິ່ນແລ່ນເອກະສານໂຕນີ້ໃຫ້ ເພິ່ນຈະແລ່ນໃຫ້ເປັນຂັ້ນເປັນຕອນ ກໍຄືບໍ່ຍາກເລີຍ. ທີ່ງ່າຍທີ່ສຸດກໍຄືເຮົາບໍ່ຕ້ອງມີ proof of income ບໍ່ຕ້ອງມີ proof of employment ຫຼືອີ່ຫຍັງທັງນັ້ນເນາະ ເພາະວ່າເຮົາບໍ່ເອົາໃບເຮັດວຽກ ເຮົາບໍ່ຕ້ອງການໃບເຮັດວຽກ ເຮົາບໍ່ໄດ້ມາເຮັດວຽກເດ້. ເພາະສະນັ້ນກໍບໍ່ຢາກໃຫ້ພີ່ນ້ອງແບບຄຶດຫຼາຍຫັ້ນນະ ບໍ່ຕ້ອງຄຶດຫຼາຍເນາະ. ຄັນຄຶດຢາກມາຢູ່ຊົ່ວຄາວ ແລະຢາກມາຢູ່ແບບ 12 ເດືອນຈັ່ງຊີ້ ຍັງບໍ່ຢາກຟ້າວກັບ ກະໄປຫາສຳນັກງານໃຫ້ເພິ່ນແລ່ນເອກະສານໃຫ້. ເຮົາຈະປະອັນບ່ອນຕິດຕໍ່ຫາໃຫ້ເນາະ. ແລ້ວກະມີຫຍັງແດ່? ມີເລື່ອງສາວມາຢ່າງ ສາວມາຢ່າງກໍຄືມີຄົນສະປອນເຊີລາວອອກໄປແລ້ວ ຍັງເຫຼືອຜູ້ດຽວ ກໍຄືຜູ້ອາຍຸ 55 ປີ ຜູ້ທີ່ຖືກສົ່ງມາຄົນສຸດທ້າຍ. ແລ້ວກະອີກສອງຄົນທີ່ມີລາຍຊື່ສົ່ງມາ ເຂົາ cancel flight ກໍເລີຍຍັງບໍ່ທັນມາ ຊຶ່ງບໍ່ແນ່ໃຈວ່າຢູ່ໃນຊ່ວງທີ່ເຂົາເຈົ້າບໍ່ໃຫ້ພໍ່ຕູ້ທຣຳສົ່ງຄົນອອກຈາກປະເທດ ອັນນີ້ເຮົາກໍບໍ່ຮູ້ເນາະ ມີແຕ່ຖ້າເບິ່ງໄປນຳກັນ. ມີຫຍັງອີກ? ອໍ ແລ້ວກໍມີຄ່າໃຊ້ຈ່າຍໃນການເດີນທາງຈາກທ່າແຂກມາວຽງຈັນ ຄັນແມ່ນຢາກສະດວກ ຄືເຮົານີ້ເນາະ ເຮົາເລືອກເສຍເງິນຫຼາຍ ເພື່ອຄວາມສະດວກສະບາຍ. ຄັນແມ່ນເຮົາບໍ່ກັງວົນເລື່ອງຄວາມສະດວກສະບາຍເນາະ ເຮົາກໍນັ່ງລົດເມກໍໄດ້ ເພາະວ່າຫົນທາງມັນສະດວກສະບາຍແລ້ວດຽວນີ້. ນັ່ງລົດເມກໍປະມານ 6 ຊົ່ວໂມງ ນັ່ງລົດເມ 6 ຊົ່ວໂມງ. ຄັນແມ່ນເຮົານັ່ງລົດເມເນາະ ຄ່າປີ້ລົດເມ ຄ່າປີ້ລົດເມ 150,000 150,000 ກໍປະມານ 7 ດອນລາ. ແຕ່ອັນນີ້ເຮົາເໝົາລົດສ່ວນໂຕ ເຮົາເໝົາລົດສ່ວນໂຕນີ້ກະຖືກ 150 ກະແລ້ວແຕ່ເນາະ ແລ້ວແຕ່ວ່າໃຜສະດວກຈັ່ງໃດ. ກະຄົນເຮົາມັນບໍ່ຄືກັນຫັ້ນນະ. ຄັນສະດວກແບບນັ່ງລົດເມ ກະເລືອກການນັ່ງລົດເມ ຈັ່ງປະຢັດເງິນເນາະ ເພາະວ່າຄ່າປີ້ລົດມີແຕ່ 7 ດອນລາ. ຄັນແມ່ນມັກຄວາມສະດວກສະບາຍ ເສຍເງິນຫຼາຍກໍໂອເຄຢູ່ ກໍເໝົາລົດ ຄືເຮົາເຮັດນີ້ເນາະ ເຮົາກໍເໝົາລົດ. ອັນນີ້ແລ້ວແຕ່ຄວາມສະດວກ ແລ້ວແຕ່ຄວາມມັກ ແລ້ວແຕ່ຄວາມພໍໃຈຂອງແຕ່ລະຄົນເລີຍ. ແລະ ສ່ວນອີກເລື່ອງໜຶ່ງທີ່ເຮົາເຄີຍເວົ້າວ່າ ຄັນໄດ້ມາວຽງຈັນ ເຮົາຈະຕິດຕໍ່ຫາອ້າຍຄຳຫຼ້າ ເຮົາຈະຂໍສຳພາດເພິ່ນ. ເຮົາຕິດຕໍ່ໄປຫາເພິ່ນລຽບຮ້ອຍແລ້ວເນາະ ແລ້ວເພິ່ນບອກວ່າຊ່ວງນີ້ເພິ່ນບໍ່ສະດວກໃຫ້ສຳພາດ ເພາະວ່າເພິ່ນຍັງບໍ່ທັນຢາກອອກ ຍັງບໍ່ທັນຢາກອອກສື່ ຍັງບໍ່ທັນຢາກອອກໜ້າອອກຕາ ເພາະວ່າເພິ່ນຍັງຢູ່ໃນຊ່ວງທີ່ເພິ່ນແລ່ນເອກະສານຢູ່ ແລ່ນເອກະສານຢາກເຮັດ organization ອີ່ຫຍັງຂອງເພິ່ນນີ້ແຫຼະເນາະ. ເຮົາກໍບໍ່ໄດ້ສໍ້ເພິ່ນ ແຕ່ວ່າເພິ່ນວ່າເພິ່ນບໍ່ສະດວກໃຫ້ສຳພາດ ແຕ່ວ່າເພິ່ນພໍ້ເຮົາໄດ້ ເຮົາກໍເລີຍ ມື້ໃດເຮົາສະດວກ ແລະ ມື້ໃດເພິ່ນສະດວກ ເຮົາກໍຈະນັດກິນກາເຟກັບເພິ່ນເນາະ ຊິໄດ້ນັ່ງລົມກັບເພິ່ນ ແຕ່ກໍບໍ່ແມ່ນວ່າຊິສຳພາດເພິ່ນເປັນທາງການອີ່ຫຍັງຈັ່ງຊີ້ຫັ້ນນະ. ກະຫຼັງຈາກນີ້ເຮົາກໍມີພາບ ມີບັນຍາກາດບາງສ່ວນບາງຕອນ ໃນຕອນທີ່ເຮົາເດີນທາງຈາກທ່າແຂກມາວຽງຈັນນີ້ເນາະ ເພື່ອພີ່ນ້ອງຊິໄດ້ເຫັນວ່າ ຄັນແມ່ນເຮົາມັກຄວາມສະດວກສະບາຍ ເຮົາກໍຍອມເສຍເງິນຫຼາຍແດ່. ຄັນເຮົາໂອເຄກັບການນັ່ງລົດເມ ເຮົາຢາກປະຢັດເງິນ ເຮົາກໍນັ່ງລົດເມ ອັນນີ້ແລ້ວແຕ່ຄວາມພໍໃຈຂອງພີ່ນ້ອງເລີຍເນາະ. ຫຼັງຈາກນີ້ກໍໃຫ້ພີ່ນ້ອງໄດ້ຊົມພາບບັນຍາກາດບາງຊ່ວງບາງຕອນທີ່ເຮົາຖ່າຍທຳຕອນເຮົາມາຈາກທ່າແຂກມາວຽງຈັນ. ຜິດຄຳສັນຍາ ມື້ວານນີ້ວ່າເຮັດວຽກແລ້ວລະຊິໄປໃສ ໄປຮ້ານເຂົາຂາຍເຄື່ອງ 10 ພັນຫັ້ນນະ ຄ້າຍໆແບບທຸກຢ່າງເລີ່ມຕົ້ນຈາກ 10 ພັນ ເຮັດວຽກກ້າດອກໄມ້ເນາະ ກໍເລີຍເຮັດໄປເຮັດມາພັດ ເອົ້າ ຄ່ຳລະ ເລີຍບໍ່ທັນ ຢ້ານມັນຕາຍເນາະ ເພື່ອເຮົາມາອາທິດໜຶ່ງຫັ້ນນະ ເພາະວ່າແຕ່ກີ້ຫັ້ນເອົາແຊ່ນ້ຳໄວ້ໃນຄຸຊື່ໆ ກໍເລີຍເອົາມາໃສ່ຂີ້ດິນ ກ້າໄວ້ຈັກໜ້ອຍ ບັດເຮົາກັບມາແລ້ວຊິເອົາໄປປູກຢູ່ເຮືອນຫຼັງນັ້ນ. Honey, he's here. ອັນນີ້ເຮັດນຳບໍ່ທັນ. ຕອນນີ້ກໍກຳລັງຊິເດີນທາງໄປວຽງຈັນ ຂຶ້ນໄປວຽງຈັນ ມີນັດໝໍຟັນອີກແລ້ວ. ໄປຮອດວຽງຈັນແລ້ວຈັ່ງພໍ້ກັນອີກເທື່ອໜຶ່ງເນາະ. Gate open, honey. ໂຊເຟີເກົ່າມາຮັບ. ໄປແວະເອົາຄອຟຟີກ່ອນເດີ. It's kind of like perfect weather, huh? Nice. I want the same, just Amazon Extra. Or maybe I can come. ໂອ້ຍ ບໍ່ມີຂະໜົມເຮົາມັກຊ້ຳ. Brownie or waffle? Yeah. ອັນນີ້ແມ່ນຫຍັງ? ໃສ່ໝາກນັດ. You want something sweet? Brownie or waffle? I can't make up my mind. It's okay, I'll pay cash. Just order the coffee. Better get snacks like this last night. Mini donut cake. ແມ່ນແລ້ວ ນີ້ເດ ພິສຕາໂຊ ນ້ຳໝາກກຽງ ນີ້ ອັນນີ້ແມ່ນຫຍັງ? ເທົ່າໃດກະເປົາຫັ້ນນະ? 99 ແມ່ນບໍ່? ໂອເຄ. ຄັນເຮົາມັກໃນຄວາມສະດວກສະບາຍເນາະ ເຮົາກໍຍອມເສຍເງິນເພີ່ມຫຼາຍຂຶ້ນມາເຕີບໜຶ່ງ ແຕ່ເຮົາກໍໄດ້ຄວາມສ່ວນຕົວ ໄດ້ຄວາມສະດວກສະບາຍ ກໍຄືເຮົາ ຫິວຍາມໃດ ຢາກເຂົ້າຫ້ອງນ້ຳ ຢາກຈອດຢູ່ໃສ ກະມັນໄດ້ຄວາມສະດວກສະບາຍຫັ້ນນະ ໄດ້ຄວາມເປັນສ່ວນໂຕເນາະ. ແຕ່ກີ້ຕອນຫົນທາງຍັງບໍ່ທັນດີ ເຮົາກະຄືແບບນັ່ງລົດຕູ້ໄປສະຫວັນນະເຂດ ແລ້ວກະຂຶ້ນຍົນຈາກສະຫວັນມາວຽງຈັນ ເຊິ່ງຄ່າໃຊ້ຈ່າຍກະ ຄັນມາໄລ່ໆແລ້ວກະເກືອບຫຼາຍກວ່າການທີ່ເຮົາຈອງລົດສ່ວນໂຕແບບນີ້ເນາະ. ສ່ວນເມຍຂອງໂຊເຟີ ເພິ່ນກະເຮັດວຽກອັນອອນລາຍຢູ່ແລ້ວຫັ້ນນະ ນາງກະເລີຍມາແບບມານັ່ງເປັນໝູ່ສາມີນາງ. ກະຖືເປັນການໄດ້ມາທ່ຽວທ່າແຂກ ແລ້ວກະມານັ່ງເປັນໝູ່ສາມີເນາະ ສາມີຂອງນາງຈັ່ງບໍ່ຕ້ອງຂັບລົດຜູ້ດຽວ. ວນປະຈຳໂຕ. ກະກະ. Well, once a month. Smells good. ນີ້ ຊຸດນີ້ເອົາສອງຕຽງ ເພາະວ່າເຮົາມີແຂກ. ປ່ຽນຈາກວິວນ້ຳຂອງມາເປັນວິວຊິຕີ ເພາະວ່າຫ້ອງມັນກວ້າງກວ່າ. ຫ້ອງມັນຈະກວ້າງກວ່າ ມັນຈະມີໝ່ອງນັ່ງ ແລ້ວກະມີໂຕະ ສຳຄັນເລີຍແມ່ນໂຕະ ໂຕະທຳງານ ໂຕະເຮັດວຽກລາວ.